ມາຮັບຊົມເບິ່ງບັນຍາກາດຢູ່ໃນຊົນນະບົດບ້ານກະລາງ ເມືອງຈຳພອນ ແຂວງສະຫວັນນະເຂດ. ກະມີບ້ານເຮືອນປະຊາຊົນຢູ່ຕາມຊົນນະບົດ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນ ບ່າວບາງກະຈະພາມາເບິ່ງໂຮງສີ ເພິ່ນໄປຫາເງິນຢູ່ປະເທດໄທເນາະ ເພິ່ນຈຶ່ງມີໂຮງສີ.ສະບາຍດີຍາມເຊົ້າໆ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເຮົາມາຊົນນະບົດປະເທດລາວເນາະ. ມື້ນີ້ກະຢູ່ທີ່ບ້ານກະລາງ ເມືອງຈຳພອນ ແຂວງສະຫວັນນະເຂດນະທຸກຄົນ. ທຸກ ບັນຍາກາດຍາມເຊົ້າເນາະ. ນີ້ຄືເຮືອນຊານບ້ານຊ່ອງ ພີ່ນ້ອງຊາວບ້ານກະລາງ ທັງໂປ່ງຢູ່ວັດແຫຼະເນາະ. ມາຊື້ຫຳ ກໍເລີຍໄດ້ມາຖ່າຍວິດີໂອໃຫ້ເບິ່ງ. ມີໂຮງສີເນາະ ໂຮງສີຂອງໝູ່ບ້ານ. ເພິ່ນກໍໄປເຮັດລາເຮັດງານຢູ່ໄທພຸ້ນແຫຼະເນາະ ຈົນໄດ້ເງິນຊື້ໂຮງສີ ລາຄາກະ 80,000 ເຖິງ 90,000 ບາດ ສົ່ງຮອດລາວເນາະ. ຊື້ຢູ່ປະເທດໄທພຸ້ນເດ້ ຂອງດີຢູ່. ບາດລາຊິຣີວິວໃຫ້ເບິ່ງ. ນີ້ ເຮືອນຊານບ້ານຊ່ອງປະມານນີ້ເນາະ. ບ້ານດັ້ງບ້ານເດີມເດ້ ບ້ານເກົ່າ. ເບິ່ງຕົ້ນພ້າວຂອງຈັກເນາະ. ໝາກງິ້ວກຳລັງຊິເປັນໝາກນະ. ນີ້ເຮືອນຊານ ປະມານນີ້. ອັນນີ້ເລົ້າເຂົ້າເພິ່ນ ເລົ້າເຂົ້າ ເລົ້າເຂົ້າມັນກໍແຕ່ກີ້ແຕ່ດົນພຸ້ນແຫຼະ. ນີ້ ສຽງນົກຮ້ອງ. ບ້ານນີ້ກໍເປັນບ້ານເກົ່າບ້ານແກ່ນະທຸກຄົນ ກໍຊິຫຼາຍພັນຫຼາຍປີນັ້ນແຫຼະເນາະ ທີ່ວ່າບ້ານນີ້ເນາະ ບ້ານນີ້ໄດ້ເລີ່ມຕັ້ງຂຶ້ນ. ເບິ່ງແດ່ ຜູ້ຕົ້ນພ້າວມັນພຸ້ນເລີຍກະເນາະ ວັດກໍເປັນວັດເກົ່າແກ່ຢູ່ ຕັ້ງແຕ່ດົນພຸ້ນແຫຼະ ເພິ່ນໄດ້ນຳພາສ້າງເນາະ. ແຕ່ວ່າປັດຈຸບັນນີ້ກໍມີຍາຄູຢູ່ວັດນະກໍໄດ້. ນີ້ ເຫັນບໍ່ ເຮືອນຊານ ແຕ່ກີ້ມີເຮືອນໃຜໄໝ້ໄດ້ຫຼັງໜຶ່ງຢູ່ນີ້ ເພິ່ນກໍມາເຮັດຫຼັງໃໝ່ຂຶ້ນມາອີກ. ບັນຍາກາດຍາມເຊົ້າທຸກຄົນ. ໂອ້ ໂຕ ອາກາດເຢັນແຮງອີ່ຫຼີ. ຍ້ອນກັບໄປປະມານ 30 ປີຫຼັງເນາະ ກະຊິແບບ ເຮືອນນີ້ກະຊິຫຼັງນ້ອຍໆ ຊິປະມານສ່ຳນີ້ແຫຼະ. ແລ້ວກະຖ້າປຽບທຽບຢູ່ທາງຝັ່ງໄທກະຊິປະມານ 60 70 ປີຫຼັງພຸ້ນແຫຼະເນາະ ທີ່ວ່າຍັງມີບ້ານເຮືອນ ມີເລົ້າເຂົ້າ ມີຟືນກອງຢູ່ຕາລ່າງເຮືອນປະມານນີ້. ຄວາມອຸດົມສົມບູນເນາະ ບາງບ້ານບາງເຮືອນກະຍັງມີພວກເປັດໄກ່ເນາະ ປະມານນີ້ ມີຕົ້ນໄມ້ສວນກ້ວຍ ປູ້ນ ທາງເຮືອນຫຼັງນັ້ນກໍໄດ້. ຕື່ນເຊົ້າມາພຸ້ນເລີຍ ໄປຫາເຮັດວຽກເຮັດງານໝົດແລ້ວທຸກຄົນ. ອັນນີ້ແມ່ນຊົນນະບົດເນາະ. ອາໂຢ ນ້ອຍຍາມເຊົ້າໄປທຸກຄົນ. ນີ້ເຮືອນຊານເພິ່ນກໍມີສວນກ້ວຍ ມີນີ້ແຫຼະເນາະ. ພຸ້ນ ເຮືອນກໍຊິອ້ອມໆໄປພຸ້ນນະ ມີສວນກ້ວຍ ມີອັນນ້ຳບາດານ ສົງໄສຫາກະຖັງເມືອເນາະ. ຕົ້ນມະຂາມ ໂອ້ ຕົ້ນກ້ວຍໄມ້ ໄປ ດຽວເຮົາໄປເບິ່ງໂຮງສີນຳກັນເນາະ. ໄປທຸກຄົນ ເຮົາເບິ່ງໂຮງສີ ໂຮງສີຊື້ມາແຕ່ປະເທດໄທ. ນີ້ ອີສານການກະເສດ. ໂອ້ ເປັນໂຮງສີນ້ອຍທຸກຄົນ ໂຮງສີນ້ອຍເນາະ ສອງຫົວຫີນ. ນີ້ ເປັນໂຮງສີນ້ອຍເນາະ ນ້ຳພັກນ້ຳແຮງເພິ່ນຫາເງິນມາແຕ່ຝັ່ງໄທ ເປັນລູກແມ່ເຖົ້ານະ. ເບິ່ງແມ່ ເຈັດແຮງຫົວນີ້ແມ່ນບໍ່? ແມ່ເຖົ້າກໍສີເອງເນາະ ແມ່ເຖົ້ານີ້ ແຕ່ເພິ່ນຕະໂຮງງານບໍ່? ມີແຕ່ເຈົ້າຂອງເພິ່ນເຮັດເອງເນາະ. ໝົດບໍ່ແມ່ເຖົ້າ? ເຈົ້າໄມ່ໄດ້ລ້ຽງໝູບໍ່? ຊິໄດ້ຢູ່ບໍ່ຈັກ 10 ພັນອັນນີ້ຫະ? ເຈົ້າເກີໝູນະ ເຈົ້າກໍໄດ້. ໂອ້ ເຈົ້າຄືແມວເຮີຈັກເຄິ່ງໜຶ່ງເດ້. ເຂົາເອົາຫຳຄືກັນບໍ່? ແລ້ວຊິເຮີໝ້ອມແກ້ດພຸ້ນແຫຼະ ເຮົາຊິໄປຈ່າຍເງິນນຳລາວພຸ້ນແຫຼະ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.